ພີ່ນ້ອງເຫັນບ້ານຫຼັງນີ້ບໍ່ພີ່ນ້ອງ? ແຕ່ກ່ອນຈະມີເດັກນ້ອຍ ອັນອາຍຸປະມານ 20 ປີເນາະພີ່ນ້ອງເນາະ ທີ່ອາໄສຢູ່ຄົນດຽວ, ແຕ່ວ່າປັດຈຸບັນນີ້ນ້ອງບໍ່ຢູ່ແລ້ວພີ່ນ້ອງເອີຍ, ນ້ອງຈາກໄປຄົບ 100 ວັນອີກ 3 ມື້ພີ່ນ້ອງເອີຍ. ຕອນນີ້ກຳລັງພາກັນຕຽມຈະເຮັດບຸນ 100 ວັນໃຫ້ນ້ອງພີ່ນ້ອງເອີຍ, ກຳລັງພາກັນເອົາຟືນ ຕຽມສິ່ງຕຽມຂອງໄວ້, ຄືວ່ານ້ອງກໍຢູ່ຄົນດຽວຢູ່ນີ້ພີ່ນ້ອງເອີຍ, ແຕ່ວ່ານ້ອງກໍຈາກໄປແລ້ວພີ່ນ້ອງ, ກໍມີແຕ່ເຮັດບຸນ 100 ວັນໃຫ້ເພິ່ນເນາະ. ນີ້ແຫຼະພີ່ນ້ອງເອີຍ, ແຕ່ກ່ອນບ່າວກ້ອງຮັກນ້ອງລາວຫຼາຍ ແພງນ້ອງລາວຫຼາຍ, ແຕ່ກ່ອນຄິດວ່າ ໄປນັ້ນໄປນີ້ຊິໃຫ້ນ້ອງໄປນຳ, ຫາເງິນຫາຄຳກໍຊິໃຫ້ນ້ອງໄປນຳ ວ່າຊິເບິ່ງແຍງເອົາ ແຕ່ກ່ອນນະພີ່ນ້ອງ. ແຕ່ດຽວນີ້ນ້ອງບໍ່ຢູ່ແລ້ວເນາະ, ແຕ່ກ່ອນບ່າວກ້ອງກໍເບິ່ງແຍງນ້ອງເນາະ, ເພິ່ນໄປຢູ່ໄປກິນນຳຢູ່ເຮືອນຢູ່ຊານເນາະ. ແຕ່ມາມື້ນີ້ເນາະ ກ່ອນນ້ອງຊິເສຍ ນ້ອງກໍໄປຫາບ່າວກ້ອງເນາະ, ແລ້ວເພິ່ນກໍເຂົ້າໄປໃນເມືອງ, ສາເຫດພີ່ນ້ອງເອີຍ ເພິ່ນເຂົ້າໄປໃນເມືອງ, ເພິ່ນເຂົ້າໄປໃນເມືອງແລ້ວຂີ່ລົດ, ລົດມັນຫຼາຍພີ່ນ້ອງ, ລົດມັນຫຼາຍ, ລົດຊົນກັນບາດນີ້, ລົດປະສານງາກັນເພິ່ນວ່າເນາະ, ກະທັບນ້ອງຈົນຮ່າງນີ້ຈົນຫາຊິ້ນສ່ວນບໍ່ເຫັນພີ່ນ້ອງເອີຍ, ຫາຊິ້ນສ່ວນຈົນຊິບໍ່ຄົບເນາະ. ແຕ່ວ່າມື້ນີ້ເຮົາກໍມາຕຽມເຮັດບຸນເຮັດຫຍັງໃຫ້ນ້ອງພີ່ນ້ອງເອີຍ. ບ່າວກ້ອງກໍເສຍໃຈ ແຕ່ມື້ເອົາສົບເອົາຮ່າງນ້ອງມາເນາະ, ບ່າວກ້ອງກັ້ນໃຈເນາະ, ກັ້ນໃຈແຮງ ແຕ່ນ້ຳຕາກໍໄຫຼພີ່ນ້ອງເອີຍ, ຈັກຊິເຮັດຈັ່ງໃດ, ຍ້ອນວ່າມັນມີຄວາມສຳພັນ, ເພາະວ່ານ້ອງຄົນນີ້ນະ ບ່າວກ້ອງຮັກແຮງ, ຮັກຈົນວ່າຢາກເອົານ້ອງມາເປັນນ້ອງແທ້ໆເລີຍເນາະ. ນ້ອງມັນເປັນຄົນດຸໝັ່ນຂະຫຍັນຫຼາຍ, ແລ້ວນ້ອງມັນເປັນເດັກນ້ອຍທີ່ຮູ້ຈັກຄຸນຄົນເນາະ, ຮູ້ຈັກຄຸນຄົນ, ຄົນດີໆມັນມັກຈະເສຍໄວພີ່ນ້ອງເອີຍ. ມື້ນີ້ກໍເລີຍມາອັບເດດໃຫ້ພໍ່ແມ່ພີ່ນ້ອງຟັງເນາະ, ໃຫ້ພີ່ນ້ອງເບິ່ງເນາະ. ອັນນີ້ຄືເສື້ອຜ້າອ້າຍເອື້ອຍນ້ອງເພິ່ນເນາະ, ພາກັນມາຕຽມພີ່ນ້ອງ, ມາຕຽມເຮັດບຸນ, ເຫຼືອອີກ 3 ມື້ພີ່ນ້ອງເອີຍ. ບ່າວກ້ອງກໍມາຂົນໄມ້ຂົນຕອກ, ມາຕຽມນັ້ນຕຽມນີ້ຊ່ອຍເພິ່ນເນາະ. ອັນນີ້ກໍໄປເຮັດພວກໝາກພິກໝາກພາຍ, ຂົ້ວເຂົ້າ ຂົ້ວ ຕຽມໝາກພິກ ຕຽມໃບຕອກໃບຕອງ ຫໍ່ເຂົ້າຕົ້ມ ເຮັດຕາມຮີດຄອງປະເພນີຫັ້ນນະພີ່ນ້ອງ. ໄປເຮັດຢູ່ເຮືອນບ່າວກ້ອງພຸ້ນແຫຼະ, ຮອດມື້ຮອດບຸນຈິງໆເນາະ, ຈັ່ງຊິໄດ້ຍ້າຍສິ່ງຂອງສິ່ງນັ້ນນະ ທີ່ເຮົາຕຽມໄວ້ນະ ມາບ້ານນ້ອງເນາະ, ມາເຮືອນນ້ອງ, ເພາະວ່າບໍ່ມີໃຜກ້ານອນພີ່ນ້ອງເອີຍ, ບໍ່ມີໃຜກ້ານອນ, ເພາະວ່າກະເອື້ອຍເພິ່ນກະມາຄົນດຽວເນາະ. ເພິ່ນນະມີອ້າຍເອື້ອຍນ້ອງນະ ສາມຄົນພີ່ນ້ອງ, ສາມຄົນ. ນ້ອງຊາຍທີ່ເສຍໄປນະ ເພິ່ນເປັນລູກຫຼ້າພີ່ນ້ອງເອີຍ, ລູກຫຼ້າ. ພໍ່ແມ່ກະຄືວ່າແຫຼະ, ພໍ່ແມ່ກະແຍກທາງກັນ, ນ້ອງກະຢູ່ຄົນດຽວພີ່ນ້ອງ. ຄືພໍ່ເຖົ້າບ່າວກ້ອງເບິ່ງເອົາເນາະ, ພໍ່ເຖົ້າບ່າວກ້ອງເບິ່ງເອົາ, ແມ່ເຖົ້າບ່າວກ້ອງເບິ່ງເອົາ, ນ້ອງຊາຍເພິ່ນນີ້ທີ່ເສຍຊີວິດນະ, ກຳລັງໄດ້ລົດຄັນແລກຂອງຊີວິດ, ນ້ອງກະເສຍເລີຍເນາະພີ່ນ້ອງ. ຄືບ່າວກ້ອງເສຍໃຈແຮງທີ່ສຸດເນາະ. ບ່າວກ້ອງເຄີຍມີນ້ອງຮັກສາມຄົນ, ແຕ່ວ່ານ້ອງນີ້ເປັນຄົນທີສີ່ກະເສຍ, ຍ້ອນວ່າມັນເກີດເຫດອີ່ຫຍັງຂຶ້ນພີ່ນ້ອງ, ເກີດເຫດຍ້ອນວ່າເຮົາ ຈັກຊິເວົ້າຈັ່ງໃດ, ຮອດມື້ຮອດຍາມມັນນະພີ່ນ້ອງ, ເຮົາໄປເວົ້າໃຫ້ຜູ້ໃດບໍ່ໄດ້ເນາະ. ກະຄົບ 3 ເດືອນເນາະ, ກະມາເຮັດບຸນໃຫ້ນ້ອງ. ຄືປະເທດໄທເພິ່ນກະເຮັດບຸນ 100 ວັນແບບນີ້ແຫຼະພີ່ນ້ອງເອີຍເນາະ, ທີ່ເຮົາເຫັນເຮົາຫຍັງມາກະໄດ້. ນ້ອງກະອາໄສຢູ່ຄົນດຽວພີ່ນ້ອງເອີຍ, ກະມີໝູ່ມີຄູ່ມາຫຼິ້ນນຳຍາມມື້ແລງ, ແຕ່ວ່ານ້ອງກະພັກເຊົາຢູ່ເຮືອນເຈົ້າຂອງເນາະ. ແຕ່ກ່ອນກະໄດ້ ບ່າວກ້ອງກະມາຈອບເອົາ, ຍາມມື້ແລງກະເອົານ້ອງໄປກິນເຂົ້າກິນນ້ຳຢູ່ເຮືອນພຸ້ນແຫຼະເນາະ. ໄຟກະຕໍ່ຈາກເຮືອນເຂົາເຈົ້າມານີ້ແຫຼະພີ່ນ້ອງ, ຕໍ່ຈາກເຮືອນເຂົາເຈົ້າມາ ເພື່ອມາໃຊ້ເນາະ, ເພື່ອມາໃຊ້ຢູ່ໃນບ້ານເພິ່ນເນາະ. ນີ້ຟືນກຳລັງພາກັນຂົນມາມື້ນີ້ພີ່ນ້ອງເອີຍ. ຫຼັກນີ້ກະເປັນອ້າຍຄົນໃຫຍ່ເພິ່ນເຮັດນີ້, ດິນດອນຕອນຫຍ້ານີ້ ເຂົາເຈົ້າແບ່ງໃຫ້ອາໄສຢູ່. ຄືນ້ອງເພິ່ນນີ້ ຄືໃນບ້ານນີ້ເພິ່ນຕັ້ງໃຫ້ເປັນຄອບຄົວທີ່ຍາກຈົນເນາະ, ເປັນຄອບຄົວທີ່ຍາກຈົນເນາະພີ່ນ້ອງເນາະ. ຄືເຮົາຮູ້ເຮົາເຫັນນີ້ ເປັນຄອບຄົວທີ່ຍາກຈົນ. ເບິ່ງຝາເຮືອນນະພີ່ນ້ອງ, ແຕ່ລຸ້ນພໍ່ລຸ້ນແມ່ເພິ່ນພຸ້ນ. ແຕ່ກ່ອນພໍ່ຍັງຢູ່ນະ ກໍຍັງບໍ່ໄດ້ເປັນແບບນີ້. ບັດຕານີ້ພໍ່ເສຍໄປ ແມ່ກໍໄປຫາຜົວໃໝ່, ເອົາຜົວໃໝ່ມາຢູ່ນຳ ກໍຕົບຕີລູກເນາະ, ຢູ່ບໍ່ໄດ້ເນາະ. ກໍຄືອ້າຍເຂົາທີ່ເປັນຫຼັກ ຫຼືວ່າເອື້ອຍເຂົາທີ່ເປັນຫຼັກແຫຼ່ງໃນຄອບຄົວ ກໍອົດບໍ່ໄດ້ເນາະ, ກໍຕ້ອງໄດ້ ເວົ້າຈັ່ງຊີ້ຊະພີ່ນ້ອງ, ເຂົາເຫຼືອອົດຫຼາຍ ກໍເລີຍໃຫ້ແມ່ໄປຢູ່ນຳບ້ານຜົວຊະ. ເນາະ ຄືເວົ້າຈັ່ງຊີ້ຊະເນາະ ທີ່ບ່າວກ້ອງຮູ້ມາ. ອັນນີ້ກໍເຫັນແຕ່ພາບຄວາມຊົງຈຳເນາະ ແຕ່ກ່ອນບ່າວກ້ອງກໍມານັ່ງຫຼິ້ນຢູ່ນີ້ນະ ແຕ່ບໍ່ຮູ້ວ່ານ້ອງຊິຢູ່ຈັ່ງໃດຊຸມື້ນີ້ ຊິຮ້ອນຊິໜາວສ່ຳໃດເນາະ. ບ່າວກ້ອງບໍ່ຢ້ານດອກເນາະ ນ້ອງ ເພາະວ່າເນາະ ບ່າວກ້ອງຮັກແພງນ້ອງຫຼາຍ ເຫັນອົກເຫັນໃຈນ້ອງຫຼາຍເນາະ ພີ່ນ້ອງເນາະ. ແບບຊິຕົນເລີຍແຫຼະ ຊິຕົນເລີຍ ບໍ່ແມ່ນອີ່ຫຍັງ ຊິຕົນນ້ອງເລີຍ ຊິຕົນແບບທີ່ສຸດນະ. ເຫັນຮູບໃນມື້ເກີດເຫດນະ ບ່າວກ້ອງຈຳໜ້ານ້ອງໄດ້ຕິດຕາເລີຍເນາະ ແຕ່ບ່າວກ້ອງນີ້ຄວາມຮູ້ສຶກຄືແບບຂົນລຸກ ຢາກໄຫ້ ຢາກຮ້ອງອອກມາເລີຍ ມັນເຫຼືອໃຈ ມັນມີຄວາມເຫຼືອໃຈ ຈັກແນວໃດພີ່ນ້ອງ ອະທິບາຍບໍ່ຖືກ. ມັນເມື່ອຍໃນຫົວໃຈນີ້ ຫົວໃຈນີ້ເມື່ອຍມ້ອຍໆເຂົ້າ ພີ່ນ້ອງຄົງຊິຮູ້ສຶກວ່າ ຄືເສຍຄົນໃນຄອບຄົວໄປເນາະ ເສຍຄົນໃນຄອບຄົວໄປ. ແຕ່ວ່າມື້ນີ້ກະ ເຮົາເຮັດດີໃຫ້ນ້ອງໄດ້ສ່ຳນີ້ແລ້ວ ເຮັດສົ່ງນ້ອງມາຮອດສູ່ມື້ນີ້ແລ້ວເນາະ. ບ່າວກ້ອງທີແລກວ່າຈະບໍ່ໄດ້ມາຮ່ວມໜ້າຮ່ວມຕາເຮັດບຸນໃຫ້ນ້ອງແລ້ວເນາະ ພີ່ນ້ອງເນາະ ທີແລກວ່າຈະໄດ້ຢູ່ບ້ານພຸ້ນແຫຼະ ແຕ່ກະໃນທີ່ສຸດເຮົາກະມີບຸນຮ່ວມກັນ ກະໄດ້ເຮັດບຸນສົ່ງໃຫ້ນ້ອງຢູ່ ພີ່ນ້ອງເອີຍ. ຖືວ່າກະບໍ່ໄດ້ມາຄືທີ່ຄາດໄວ້ເນາະ ພີ່ນ້ອງເນາະ. ແຕ່ກ່ອນບ່າວກ້ອງຄາດໄວ້ວ່າບໍ່ໄດ້ມາແທ້ໆວ່າ ບໍ່ໄດ້ມາແທ້ໆວ່າ ທີແລກຄິດໄວ້ນະ ແຕ່ວ່າໃນທີ່ສຸດກໍໄດ້ມາ ມາເຮັດມາຫຍັງເນາະ ພີ່ນ້ອງເນາະ. ແຕ່ວ່າເຮືອນກໍບໍ່ມີຄົນຢູ່ດຽວນີ້ເນາະ ເອື້ອຍເພິ່ນກໍ ຜູ້ ກໍຊິໄປນອນເຮືອນແມ່ເຖົ້າ ເອື້ອຍຂອງແມ່ເຖົ້າບ່າວກ້ອງເນາະ. ອັນນີ້ກໍຊິປະໃຫ້ລ້າງ ແຕ່ບໍ່ຮູ້ວ່າເວລາຈົບງານເນາະ ຈົບງານ ເຂົາອາດຊິມ້າງພີ່ນ້ອງ ເພາະວ່າມັນບໍ່ມີຄົນຢູ່ເດ້ ຄົນກໍຢ້ານ ຄົນໃນໝູ່ບ້ານເຂົາກໍຢ້ານ ເຮົາກໍຊິໄດ້ມ້າງເອົາອັນນີ້ ຝາອັນນີ້ລົງເນາະ ຝາອັນນີ້ລົງ ມ້າງໃຫ້ຮ້າງໄປເລີຍເນາະ ພີ່ນ້ອງເນາະ. ອັນນີ້ກໍໝູ່ລຸ້ນດຽວກັນເລີຍນະ ໝູ່ລຸ້ນດຽວກັບນ້ອງເລີຍເນາະ ພີ່ນ້ອງເນາະ. ເຂົາກໍມາຫຼິ້ນຢູ່ນີ້ແຫຼະ ແຕ່ກ່ອນກໍໄດ້ເນາະ ມາມື້ນີ້ກໍເຫັນແຕ່ນີ້ແຫຼະພີ່ນ້ອງ ເຫັນແຕ່ພາບຄວາມຊົງຈຳເກົ່າໆ ນີ້. ຖາມເດັກນ້ອຍນີ້ ເດັກນ້ອຍກະແຖວໂຮງຮ່ຳໂຮງຮຽນນີ້ເດ້ນີ້ ເດ້ ຖາມເດັກນ້ອຍເບິ່ງ ລະ ເຄີຍເຫັນອ້າຍແຂບໍ່? ເຄີຍເຫັນເນາະ. ຕອນລາວຢູ່ເຄີຍເຫັນຢູ່ບໍ່? ເຄີຍ. ຕອນລາວເສຍເຄີຍເຫັນຢູ່ບໍ່ຊະ? ບໍ່ເຄີຍເຫັນເນາະ. ເດັກນ້ອຍໃນໝູ່ບ້ານນະພີ່ນ້ອງເອີຍ. ຍາມມື້ແລງມານ້ອງກະ ໂອ້ ເປັນຄົນແບບມັກໝູ່ເຮຮາເດ້ພີ່ນ້ອງເອີຍ. ນ້ອງນະເປັນຄົນເຮຮາ ເປັນຄົນມັກມ່ວນ. ມາມື້ນີ້ນ້ອງກໍຈາກໄປ ໂອ້ຍ ພີ່ນ້ອງເສຍໃຈເດ້. ຄົນດຸຄົນໝັ່ນ ຍາມກ່ຽວເຂົ້ານີ້ບໍ່ເຄີຍເຮັດໃຫ້ບ່າວກ້ອງເມື່ອຍດອກ. ປີນີ້ບ່າວກ້ອງຄິດວ່າບ່າວກ້ອງຊື້ລົດປັ່ນ ລົດປັ່ນເຂົ້ານະພີ່ນ້ອງ ລົດພົນເຂົ້າ ລົດປັ່ນເຂົ້ານີ້ ຄິດວ່າຈະເອົານ້ອງໄປປັ່ນນຳ ຂາຍເຂົ້າໄດ້ກໍແບ່ງນ້ອງວ່າ ຄວາມຄິດບ່າວກ້ອງນະ. ເພາະວ່າມີນ້ອງຢູ່ໃນນີ້ວ່າ ອາໄສໃຜເພິ່ງໄດ້ ມີຜູ້ຊາຍຄົນດຽວວ່າ ເພາະວ່ານ້ອງກໍຢູ່ນຳເດ້ ເພາະວ່າກໍບໍ່ໄດ້ມີໃຜເບິ່ງເພິ່ນເນາະ ມີແຕ່ພໍ່ເຖົ້າບ່າວກ້ອງ ແມ່ເຖົ້າບ່າວກ້ອງເນາະ ທີ່ດູແລເບິ່ງແຍງນ້ອງເພິ່ນເນາະ. ເລື່ອງລາວທຸກເລື່ອງເນາະ ນັບແຕ່ໃບຕາດິນທີ່ ດິນທາງ ຕາດິນໄຮ່ດິນນາ ເຂົ້ານ້ຳຖ້ຳປາ ເວລາຄົນມາເກັບເງິນນັ້ນເກັບເງິນນີ້ ຄືພໍ່ເຖົ້າບ່າວກ້ອງອອກເບິດເນາະ ເພິ່ນກໍຈ່າຍໃຫ້ເບິດເນາະພີ່ນ້ອງເນາະ. ເລື່ອງໃບສຳມະໂນຄອບມະໂນຄົວກໍນຳຕິດຕາມໃຫ້ ຢ້ານລູກຫຼານຕົກຫຼົ່ນ ບໍ່ແມ່ນຫຍັງ ພໍ່ເຖົ້າບ່າວກ້ອງກໍໄດ້ເນາະ. ນີ້ແຫຼະພີ່ນ້ອງ ເລື່ອງລາວຫຼາຍໆເລື່ອງ ບ່າວກ້ອງຊິເວົ້າໃຫ້ຟັງເດີ. ເກີດເຫດນີ້ ມັນແບບເຈັບປວດລວດຮ້າວຫຼາຍພີ່ນ້ອງເອີຍ. ຕອນແລກນະເຂົາໜີເດ້ ຄົນທີ່ຊົນນ້ອງນະ ມັນມີສອງຄັນພີ່ນ້ອງ ເຂົາປະສານກັນ ນ້ອງນະຢູ່ລະຫວ່າງກາງນະ ສົງໄສລົດໂຕນີ້ຊຸໄປ ແລ້ວລົດຄັນນັ້ນຊຸກັບອີກ ແລ້ວລົດພ່ວງນະຢຽບເອົາ ບັດນີ້ ຢຽບເອົາເລີຍ ໝຸ່ນເລີຍພີ່ນ້ອງເອີຍ. ບໍ່ອາດ ແຂນຂານີ້ຂາດຄົນລະສ່ວນຄົນລະຊິ້ນເລີຍ. ເຂົາກໍໄດ້ເກັບຊິ້ນສ່ວນຂອງນ້ອງອອກເນາະພີ່ນ້ອງເນາະ. ທຸກຢ່າງທຸກແນວຕ້ອງໄດ້ເກັບເອົາ ເອົາຖົງມາຫໍ່ເອົາພີ່ນ້ອງເອີຍ. ແຕ່ຕຳຫຼວດເພິ່ນກະຕິດຕາມເນາະ ຕິດຕາມຄະດີ ແລ້ວກະເພິ່ນຊ່ອຍຕິດຕາມຄະດີ ແລ້ວກະຈັບ ເພາະວ່າລົດມັນເປັນລົດໂຮງງານພີ່ນ້ອງເອີຍ ລົດໂຮງງານ ໜຶ່ງກະເປັນລົດຂອງປະຊາຊົນເນາະ ລົດກະບະນີ້ເປັນລົດຂອງປະຊາຊົນ ເພາະວ່າມັນມີລົດກະບະກັບລົດພ່ວງພີ່ນ້ອງປະສານກັນຊົນນ້ອງນະ. ເພາະວ່າລົດ ໜ້າຊິລົດໝໍກະບະຊົນກ່ອນເນາະ ທີ່ເຂົາເຈົ້າປະເມີນຄະດີອອກມາເນາະພີ່ນ້ອງເນາະ. ມີລົດກະບະຊົນ ແລ້ວກະບັດຕານີ້ລົດກະບະຊົນແລ້ວມັນເດ້ງ ບັດຕານີ້ມັນເດ້ງໃສ່ອັນລົດພ່ວງ ລົດພ່ວງຢຽບໝຸ່ນເອເລະເນາະ ເຂົ້າພື້ນລົດເລີຍພີ່ນ້ອງເອີຍເນາະ. ຄືວ່າເຮົາກະ ໂອ້ ບໍ່ຢາກເວົ້າເລີຍຕອນນັ້ນ ຈັກໝູ່ ຈັກຍາດພີ່ນ້ອງຮ້ອງໄຫ້ ເພາະວ່ານ້ອງເຂົາ ໄທບ້ານໄທເມືອງເຂົາເຈົ້າຊິຕົນນ້ອງແຮງ ນ້ອງເປັນເດັກນ້ອຍທີ່ມາລະຍາດດີເນາະ ເວົ້ານົວຫົວມ່ວນເນາະ ສຳລັບບ່າວກ້ອງນະ ເປັນເດັກນ້ອຍທີ່ມາລະຍາດດີ ແລ້ວກະຊິຕົນຄົນເປັນເນາະ ມັກຊ່ອຍເຫຼືອຄົນເນາະນ້ອງ ມີຫຍັງກໍກິນໄປເນາະ ບໍ່ເອີ້ນກໍບໍ່ກິນນ້ອງເພິ່ນ ພີ່ນ້ອງເອີຍ. ຕ້ອງເບິ່ງຕ້ອງແຍງເອົາ ເພາະວ່ານ້ອງມັນຂາດຄວາມອົບອຸ່ນເດ້ ມັນບໍ່ມີພໍ່ມີແມ່ເນາະ ເບິ່ງຢູ່ຄົນດຽວມາຕັ້ງແຕ່ບັກຫຼາຍໆປີ ຕັ້ງແຕ່ອາຍຸ 12 13 ປີ ຢູ່ຄົນດຽວນະອ້າຍ ນ້ອງກໍພາກັນມີລູກມີເມຍ ກໍແຍກທາງກັນໄປຢູ່ໃຜຢູ່ມັນເນາະ ຜູ້ໃດກຸ່ມໃຜກຸ່ມມັນຫັ້ນນະພີ່ນ້ອງ. ຊ່ວງເຂົາກຳລັງຊິມາພໍ້ກັນ ຊ່ວງນ້ອງມັນເສຍນີ້ແຫຼະ ຍາດຕິພີ່ນ້ອງເຂົາມາ ນັບແຕ່ແມ່ນະ ແມ່ກໍຍັງໄດ້ໄປນຳເອົາ ແມ່ກໍໄດ້ຢູ່ນຳຜົວໃໝ່ ເວົ້າກໍບໍ່ມ່ວນເນາະ ເວົ້າຕາມຄວາມເປັນຈິງຊະ ບ່າວກ້ອງກໍເຫຼືອໃຈຄືກັນເນາະ ຕອນມີຊີວິດຢູ່ຄືບໍ່ພາກັນມາເບິ່ງເນາະ ບ່າວກ້ອງເຫຼືອໃຈໃນຈຸດໆນີ້ເດ້ເນາະ. ນີ້ແຫຼະ ເອົາ ພີ່ນ້ອງ ກໍປະມານນີ້ເນາະ ຄ່າວໆ ພີ່ນ້ອງ. ດຽວມື້ອື່ນບ່າວກ້ອງກໍຊິໄປເອົາງົວ ເອົາງົວ ແລ້ວກໍຕຽມໂຕະ ຕຽມເຕັນ ຕຽມຖ້ວຍ ຕຽມບ່ວງ ພີ່ນ້ອງເອີຍ ເພື່ອໄທແຂກໄທເມືອງເຂົາເຈົ້າມາຊ່ອຍງານນ້ອງເນາະ ເພາະວ່າຊິມີກອງບຸນເນາະ ກອງບຸນກອງບວດເນາະ ກອງບວດນະຊິບໍ່ມີເນາະ ມີແຕ່ກອງບຸນເນາະ ຈະເອົາລົງວັດນະພີ່ນ້ອງເອີຍ. ແລ້ວກໍມີຄົບງັນເລັກໆນ້ອຍໆ ພີ່ນ້ອງ ປະມານນີ້ເດີພີ່ນ້ອງເດີ.